ດເສັ້ນທາງໃໝ່, ປະທານປົກຄອງເມືອງປະທຸມພອນ ສຳຫຼວດຫ້ວຍໂຕໂມ ດັນເປັນແຫຼ່ງທ່ອງທ່ຽວລ່ອງເຮືອຜະຈົນໄພ. ວັນທີ 20 ມິຖຸນາ ປີ 2026 ທີ່ຜ່ານມານີ້, ທ່ານ ກິ່ງແກ້ວ ນະວະພົມ ປະທານຄະນະກຳມະການປົກຄອງເມືອງປະທຸມພອນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ອົງການປົກຄອງບ້ານຄອນນ້ອຍ ໄດ້ຮ່ວມກັບຜູ້ຈັດການສວນນ້ຳທິດາເພັດ ຈັດກິດຈະກຳລ່ອງເຮືອສຳຫຼວດຕາມສາຍນ້ຳຫ້ວຍໂຕໂມ ບ້ານຫຼັກ 40 ເມືອງປະທຸມພອນ ແຂວງຈຳປາສັກ ເພື່ອສຶກສາ ແລະ ປະເມີນຄວາມເປັນໄປໄດ້ ໃນການພັດທະນາແຫຼ່ງທ່ອງທ່ຽວເຊີງຜະຈົນໄພ ແລະ ທ່ອງທ່ຽວທາງທຳມະຊາດຂອງເມືອງ. ການສຳຫຼວດໃນຄັ້ງນີ້ມີເປົ້າໝາຍເພື່ອສຶກສາສັກກະຍະພາບຂອງສາຍນ້ຳຫ້ວຍໂຕໂມ ທັງໃນດ້ານທັດສະນະນີຍະພາບ, ຄວາມປອດໄພໃນການລ່ອງເຮືອ, ຈຸດເດັ່ນທາງທຳມະຊາດ ແລະ ຄວາມເໝາະສົມໃນການຈັດກິດຈະກຳທ່ອງທ່ຽວທາງນ້ຳ. ພ້ອມກັນນັ້ນ, ຍັງເປັນການປະສານລະຫວ່າງພາກລັດ ແລະ ເອກະຊົນ, ໂດຍມີສວນນ້ຳທິດາເພັດເປັນຈຸດເລີ່ມຕົ້ນໃນການຊຸກຍູ້ ແລະ ຕໍ່ຍອດທ່າແຮງທາງດ້ານການທ່ອງທ່ຽວຂອງທ້ອງຖິ່ນ ໃຫ້ເກີດມູນຄ່າທາງເສດຖະກິດ ແລະ ສັງຄົມສູງສຸດ. ທ່ານ ກິ່ງແກ້ວ ນະວະພົມ ໄດ້ກ່າວວ່າ ເມືອງປະທຸມພອນເປັນພື້ນທີ່ທີ່ມີທ່າແຮງທາງດ້ານການທ່ອງທ່ຽວຫຼາຍດ້ານ, ໂດຍສະເພາະທ່ອງທ່ຽວທາງດ້ານທຳມະຊາດທີ່ຍັງອຸດົມສົມບູນ. ສາຍນ້ຳຫ້ວຍໂຕໂມຖືເປັນໜຶ່ງໃນຈຸດສຳຄັນທີ່ມີວິວທິວທັດງົດງາມ, ມີບັນຍາກາດສະຫງົບຮົມເຢັນ ແລະ ມີສັກກະຍະພາບສູງໃນການພັດທະນາເປັນເສັ້ນທາງລ່ອງເຮືອທ່ອງທ່ຽວ ທີ່ສາມາດດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໄດ້ໃນອະນາຄົດ. ການລົງສຳຫຼວດໃນຄັ້ງນີ້ຍັງເປັນການເກັບກຳຂໍ້ມູນພື້ນຖານສຳຄັນ ເພື່ອນຳໄປສູ່ການວາງແຜນພັດທະນາແຫຼ່ງທ່ອງທ່ຽວໃນໄລຍະຕໍ່ໄປ, ໂດຍມຸ່ງສ້າງໃຫ້ເມືອງປະທຸມພອນກາຍເປັນເມືອງແວ່ ແລະ ເມືອງທ່ອງທ່ຽວທາງທຳມະຊາດ ທີ່ມີກິດຈະກຳຫຼາກຫຼາຍ ສອດຄ່ອງກັບສະພາບຕົວຈິງຂອງພື້ນທີ່. ທັງນີ້, ການພັດທະນາຈະໄດ້ດຳເນີນຄວບຄູ່ກັບການອະນຸລັກສິ່ງແວດລ້ອມ, ການຮັກສາລະບົບນິເວດທາງທຳມະຊາດ ແລະ ການຄົງໄວ້ເຊິ່ງຮ່ອງຮອຍທາງດ້ານວັດທະນະທຳປະຫວັດສາດທ້ອງຖິ່ນຢ່າງຍືນຍົງ. ການລ່ອງເຮືອສຳຫຼວດໃນຄັ້ງນີ້ເລີ່ມຕົ້ນຈາກທ່າສວນນ້ຳທິດາເພັດ ໄປຈົນຮອດປາກຫ້ວຍໂຕໂມ ທີ່ໄຫຼອອກສູ່ແມ່ນ້ຳຂອງ ບ້ານໂຕໂມທ່າ ໄລຍະທາງ 7 ກວ່າກິໂລແມັດ. ຕະຫຼອດເສັ້ນທາງແມ່ນໄດ້ແວ່ສຳຫຼວດຫຼາຍຈຸດທີ່ມີຄຸນຄ່າທາງດ້ານທຳມະຊາດ ແລະ ທາງດ້ານປະຫວັດສາດ ເຊັ່ນ ຈຸດຫີນສິ່ວທີ່ມີການເລົ່າຂານວ່າໃນອະດີດເຄີຍຖືກນຳໃຊ້ໃນການກໍ່ສ້າງວັດພູຈຳປາສັກ ແລະ ຂັ້ນໄດມ້າ ເຊິ່ງເປັນຂັ້ນໄດຫີນບູຮານທີ່ເຊື່ອມຈາກວັດພູອາສາລົງມາສູ່ທ່ານ້ຳ. ຈຸດເດັ່ນເຫຼົ່ານີ້ບໍ່ພຽງແຕ່ເປັນການເພີ່ມມູນຄ່າໃຫ້ແກ່ການສ້າງເສັ້ນທາງທ່ອງທ່ຽວທາງນ້ຳເທົ່ານັ້ນ, ແຕ່ຍັງເປັນຫຼັກຖານສຳຄັນທີ່ສະທ້ອນເຖິງປະຫວັດສາດ ແລະ ຮາກຖານວັດທະນະທຳຂອງພື້ນທີ່. ການລົງພື້ນທີ່ໃນຄັ້ງນີ້ຈຶ່ງບໍ່ແມ່ນພຽງແຕ່ເປັນການສຳຫຼວດເສັ້ນທາງລ່ອງເຮືອທ່ອງທ່ຽວເທົ່ານັ້ນ, ແຕ່ຍັງເປັນການວາງຮາກຖານໃໝ່ໃນການປ່ຽນແປງທຶນທາງທຳມະຊາດ ແລະ ທຶນທາງວັດທະນະທຳໃຫ້ກາຍເປັນສິນຄ້າການທ່ອງທ່ຽວຄຸນນະພາບ ທີ່ສາມາດສ້າງລາຍຮັບໃຫ້ແກ່ປະຊາຊົນ ແລະ ກະຕຸ້ນເສດຖະກິດທ້ອງຖິ່ນ ແລະ ສ້າງພາບລັກໃໝ່ໃຫ້ແກ່ເມືອງປະທຸມພອນ ໃນຖານະເປັນປາຍທາງທ່ອງທ່ຽວອີກແຫ່ງໜຶ່ງຂອງແຂວງຈຳປາສັກ.